ງິນຄືທາດຊະນິດໜຶ່ງ, ເປັນໂລຫະສີຂາວ, ມີລັກສະນະແຂງ, ສາມາດຕີແຜ່ເປັນແຜ່ນໜາ, ບາງ ຫຼື ປ່ຽນຮູບຊົງ ແລະ ຫຼອມລະລາຍໃຫ້ອ່ອນຕົວໄດ້. ເງິນຍັງເປັນວັດຖຸທີ່ມີລາຄາຮອງລົງມາຈາກຄຳ, ພົບໄດ້ໃນທຳມະຊາດທົ່ວໄປ, ທັງຊະນິດກ້ອນ ແລະ ຊະນິດຜົງທີ່ປົນຢູ່ໃນຊາຍ. ມະນຸດຮູ້ຈັກນຳເງິນມາໃຊ້ປະໂຫຍດດົນນານແລ້ວ, ພໍປານຮູ້ຈັກນຳຄຳມາໃຊ້. ຊາວລາວຮູ້ຈັກການເຮັດເຄື່ອງເງິນມາແຕ່ບັນພະບຸລຸດແລ້ວ, ໂດຍສະເພາະລວດລາຍທີ່ເປັນເອກະລັກຂອງແຕ່ລະທ້ອງຖິ່ນ. ຮ້ານຈຳປາລ້ານຊ້າງຫັດຖະກຳເຄື່ອງເງິນສ່ວນບຸກຄົນ ເປັນຮ້ານໜຶ່ງທີ່ຜະລິດຫັດຖະກຳຈາກເງິນແທ້ ດ້ວຍງານສີມືທີ່ລະອຽດອ່ອນ, ມີຄວາມປານີດເປັນພິເສດ, ຈຶ່ງສາມາດດຶງດູດໃຈລູກຄ້າໃຫ້ເພີ່ມຂຶ້ນຢ່າງຕໍ່ເນື່ອງ. ຫັດຖະກຳດັ່ງກ່າວນີ້ ໄດ້ເຕີບໃຫຍ່ຂຶ້ນໃນຂະບວນການສືບທອດຈາກພໍ່ສູ່ລູກ, ຈາກລູກສູ່ຫຼານ, ດ້ວຍປະສົບການທີ່ມີມາດົນນານຫຼາຍກວ່າ 25 ປີ, ປັບປ່ຽນຈາກການຜະລິດນ້ອຍ ກ້າວໄປສູ່ການຜະລິດທີ່ຫຼາຍຂຶ້ນ, ເນັ້ນຮູບແບບຜະລິດຕະພັນທີ່ຫຼາກຫຼາຍ, ແຕ່ມີເອກະລັກທີ່ໂດດເດັ່ນ ຖືເປັນຈຸດຂາຍ, ຈຶ່ງສາມາດຄອງຕະຫຼາດໄດ້ຢ່າງກວ້າງຂວາງ ແລະ ກ້າວໄກໄປຮອດຕະຫຼາດຕ່າງປະເທດ. ສຳລັບຫັດຖະກຳເຄື່ອງເງິນທີ່ຜະລິດ ແລະ ຈຳໜ່າຍໃນຮ້ານຈຳປາລ້ານຊ້າງ ມີຫຼາຍກວ່າ 200 ລາຍການ, ຈົນສາມາດເວົ້າໄດ້ວ່າ ຜະລິດໝົດທຸກຢ່າງທີ່ເປັນເຄື່ອງເງິນ. ໃນນີ້, ສິນຄ້າຫັດຖະກຳທີ່ແຂກຕ່າງປະເທດໃຫ້ຄວາມສົນໃຈ ສ່ວນຫຼາຍແມ່ນຕຸ້ມຫູ, ປະຫຼັກແຂນ, ສ້ອຍ, ແຫວນ ແລະ ອື່ນໆ. ລວດລາຍສ່ວນໃຫຍ່ແມ່ນເປັນລາຍຂີ້ເຂັບ ແລະ ດອກຈຳປາ. ສ່ວນຄົນລາວແມ່ນນິຍົມປະເພດຂັນ, ໂອ, ປິ່ນປັກຜົມ, ສາຍແອວ, ເຂັມຂັດ ແລະ ອື່ນໆ. ມີບາງຄົນກໍສົນໃຈປະເພດສີຄຳ, ເຊິ່ງທາງຮ້ານກໍສາມາດຍ້ອມເງິນໃຫ້ເປັນຄຳໄດ້ຢ່າງງົດງາມ. ສະບາຍດີ, ຂ້າພະເຈົ້າຊື່ນາງ ແສງຈັນ ສີຫາລາດ, ແມ່ນເຈົ້າຂອງຮ້ານຈຳປາລ້ານຊ້າງຫັດຖະກຳເຄື່ອງເງິນ ຢູ່ບ້ານໂພນເຄັງ. ເຊິ່ງໃນປີນີ້ຂ້າພະເຈົ້າກໍໄດ້ຮັບໂອດອບຂອງປະເທດລາວ, ເຊິ່ງຈະໄດ້ເລົ່າຄວາມເປັນມາຄືດັ່ງນີ້ເນາະ. ທີ່ຈິງຄອບຄົວຂອງຂ້າພະເຈົ້າກໍໄດ້ສ້າງຕັ້ງມາຈາກຄອບຄົວນ້ອຍໆ, ເຮັດກັນແບບຄອບຄົວ, ມີແຕ່ພໍ່ແມ່ລູກ, ເຮັດກັນສາມສີ່ພໍ່ແມ່ລູກເທົ່ານັ້ນ, ເຊິ່ງກໍໄດ້ເຮັດເຄື່ອງເງິນ ເປັນເຄື່ອງຫັດຖະກຳຂອງປະເທດລາວນີ້ແຫຼະ, ເປັນເຄື່ອງຫັດຖະກຳຂອງຄົນລາວ, ກໍມີພວກໃສ່ຄໍໃສ່ແຂນ ແຫວນຕຸ້ມຫູ ອີ່ຫຍັງຕ່າງໆ, ເຊິ່ງກໍເຮັດໄດ້ສົ່ງໄປຂາຍຕາມທ້ອງຕະຫຼາດ. ແຕ່ພໍຫຼັງຈາກຂາຍຕາມທ້ອງຕະຫຼາດໄດ້ປະມານຈັກ 2-3 ປີ ກໍເລີ່ມຮູ້ສຶກວ່າມີຜົນການຕອບຮັບຂອງລູກຄ້ານີ້ຫຼາຍຂຶ້ນ. ພໍ່ຂອງຂ້າພະເຈົ້າເອງກໍເລີຍຂົນຂວາຍຫາຊາວໜຸ່ມທີ່ວ່າເພິ່ນບໍ່ມີວຽກເຮັດງານທຳ ມາຊ່ອຍເຮັດໃຫ້ມາສ້າງອາຊີບ, ກໍແມ່ນໄດ້ຊອກຫາພະນັກງານມາເຮັດວຽກນຳກັນນີ້ ກໍເລີ່ມຕັ້ງແຕ່ 15-16 ປີຂຶ້ນມາ ເພື່ອຈະໄດ້ຝຶກຝົນຫຼໍ່ຫຼອມ, ສອນການເຮັດເຄື່ອງເງິນ ເຮັດຝີໄມ້ລາຍມືຂອງຄົນລາວນີ້ໃຫ້. ຫຼັງຈາກນັ້ນຜ່ານໄປໄດ້ 2-3 ປີ ກໍເລີ່ມມີພະນັກງານຫຼາຍຂຶ້ນ ຫຼາຍຂຶ້ນ, ກໍເລີຍມາເປັນທີ່ຮູ້ກັນດີ ກໍຄືດຽວນີ້ແມ່ນ ພໍມາຮອດປີ 2009 ພວກຂ້າພະເຈົ້າກໍໄດ້ມາເປີດ ປີ 2008 ພວກຂ້າພະເຈົ້າກໍໄດ້ມາເປີດຮ້ານ ເພາະມັນຈະມີຊີເກມເປັນປີ 2009. ພໍຫຼັງຈາກມາເປີດຮ້ານປຶບ ກໍມີຜົນຕອບຮັບຈາກລູກຄ້າ ຈາກນັກທ່ອງທ່ຽວ ບໍ່ວ່າຈະເປັນຄົນໃນປະເທດ ຫຼືວ່າຕ່າງຊາດ, ເພິ່ນກໍເຂົ້າມາທ່ຽວມາຊົມ ມາເຫັນວ່າບ້ານຂອງພວກເຮົານີ້ ມີຝີໄມ້ລາຍມື, ມີຄົນເຮັດເຄື່ອງເງິນນີ້ ຝີໄມ້ລາຍມືດີ. ເພິ່ນມາເບິ່ງມາຊົມ, ຈາກແຕ່ກີ້ຄົນບໍ່ເຄີຍຮູ້ວ່າຄົນລາວນີ້ມີການເຮັດເຄື່ອງເງິນແບບນີ້, ເພິ່ນໄດ້ມາເຫັນ, ພໍເພິ່ນໄດ້ມາເຫັນປຶບ ເພິ່ນກໍຕິດໃຈ, ພໍຕິດໃຈເພິ່ນກໍໄດ້ມາຊື້ ມາຊື່ນຊົມສິນຄ້າຂອງພວກເຮົາ. ພໍຈາກນັ້ນມາໄດ້ປີ 2 ປີ ພັກແລະລັດເພິ່ນໄດ້ເຫັນເຖິງຄວາມມີຝີມືຂອງຄົນລາວ, ເພິ່ນກໍເລີຍໄດ້ຊ່ວຍໃນການໃຫ້ພວກເຮົາໄດ້ເອົາສິນຄ້າອອກໄປວາງສະແດງຢູ່ຕາມຕ່າງປະເທດ, ເຊິ່ງແມ່ນປະເທດຍີ່ປຸ່ນ, ຈີນ ແລ້ວກະເຊິ່ງເປັນປະເທດໄທ ກໍຢູ່ໃກ້ບ້ານພວກເຮົານີ້. ພໍຫຼັງຈາກນັ້ນທີ່ພວກເຮົາໄດ້ມີການໄປວາງສະແດງຂາຍຢູ່ຕາມແຕ່ລະປະເທດແລ້ວ ກໍໄດ້ມີຜົນຕອບຮັບ ເຮັດໃຫ້ຫຼາຍໆປະເທດໄດ້ຮູ້ຈັກເຖິງປະເທດລາວ, ຮູ້ຈັກຝີໄມ້ລາຍມືຂອງຄົນລາວດີຂຶ້ນ. ຈຸດເດັ່ນຂອງຜະລິດຕະພັນຂອງພວກເຮົານີ້ແມ່ນສຳຄັນທີ່ສຸດ ກະແມ່ນເຮົາໃຊ້ມືເຮັດ ຄືເຂົາເຈົ້າເອີ້ນວ່າພາສາອັງກິດແມ່ນງານແຮນເມດເນາະ, ແມ່ນເຮົາໄດ້ໃຊ້ມືທັງໝົດໃນການເຮັດທຸກສິ່ງທຸກຢ່າງ ແລະ ມັນເປັນງານປານີດ ເປັນງານນ້ອຍໆ ເຊິ່ງຕ່າງປະເທດ ຊາວຕ່າງຊາດ ຫຼືວ່າຄົນລາວເອງທີ່ວ່າເພິ່ນມາເບິ່ງ ເພິ່ນກໍຍັງແບບວ່າແປກໃຈວ່າ ໂອ້ ຄົນລາວເຮົານີ້ເກັ່ງ ສາມາດເຮັດໄດ້ເຖິງຂັ້ນນີ້ເຈົ້າ. ເຮັດເຄື່ອງເງິນແມ່ນມີຫຼາຍຂັ້ນຕອນ ທີ່ຕ້ອງໃຊ້ຄວາມພາກພຽນພະຍາຍາມເປັນພິເສດ. ແຕ່ລະຄົນແມ່ນມີຄວາມຊຳນານແຕກຕ່າງກັນ, ເຊິ່ງວຽກບາງຢ່າງແມ່ນໃຊ້ຄວາມລະອຽດຫຼາຍ ແລະ ຕ້ອງເຮັດດ້ວຍມືເທົ່ານັ້ນ. ທີ່ສຳຄັນຕ້ອງໃຊ້ເວລາພໍສົມຄວນ. ໃນຂັ້ນຕອນທຳອິດ ແມ່ນຕ້ອງໄດ້ນຳເອົາທາດເງິນທີ່ຮັບຊື້ມາຈາກຕະຫຼາດ ໄປຕົ້ມເພື່ອຫຼອມລະລາຍໃຫ້ເປື່ອຍເສຍກ່ອນ ໂດຍໃຊ້ອົກຊີເປັນຕົວເລັ່ງຄວາມຮ້ອນ. ເມື່ອເຫັນວ່າເງິນເປື່ອຍແລ້ວ ຈຶ່ງເທລົງໃສ່ຮາງເພື່ອເຮັດເປັນແທ່ງ ແລ້ວຈຸ່ມນ້ຳໃຫ້ເຢັນ ແຊ່ໄວ້ປະມານໜຶ່ງ ແລ້ວນຳເງິນທີ່ເປັນແທ່ງມາຮີດເປັນເສັ້ນໃຫ້ຍາວອອກ. ຮີດໄປເລື້ອຍໆ ເພື່ອໃຫ້ເສັ້ນບາງລົງ ໂດຍສອດເສັ້ນເງິນໃສ່ຮູເຄື່ອງລີດທີ່ມີຂະໜາດນ້ອຍໄປເລື້ອຍໆ ແລ້ວແຕ່ຄວາມຕ້ອງການຂອງໜ້າວຽກວ່າຢາກໄດ້ເສັ້ນເງິນໄປເຮັດຫຍັງ. ເຄື່ອງຖັກລາຍຊ່ວຍຖັກເສັ້ນເງິນເພື່ອໃຫ້ເປັນລາຍໂສ້ ແລະ ລາຍດອກເພື່ອເຮັດສາຍແອວ. ເຄື່ອງຈັກຮ້ອຍໂສ້ແມ່ນຈະເຮັດເປັນລາຍຄັດ, ລາຍໜຶ່ງ ຫຼື ລາຍສອງ. ເຄື່ອງມືດັ່ງກ່າວນີ້ແມ່ນຊ່ວຍໄດ້ພຽງສ່ວນໜຶ່ງເທົ່ານັ້ນ ເຊັ່ນ ການຕອກລາຍ, ການເຈາະເພື່ອສັບລາຍ, ເພາະຂັ້ນຕອນໃນການຜະລິດນັ້ນທຸກຢ່າງຕ້ອງໃຊ້ມື ເພາະເຄື່ອງຈັກບໍ່ສາມາດເຮັດໄດ້ ເນື່ອງຈາກເປັນງານທີ່ມີຄວາມລະອຽດສູງ. ສຳລັບໂຮງງານແຫ່ງນີ້ ມີພະນັກງານ ຫຼື ຊ່າງຜູ້ຊຳນານທັງໝົດ 20 ຄົນ. ແຕ່ລະຄົນແມ່ນມີຄວາມຊຳນານສະເພາະດ້ານຂອງຕົນ, ບໍ່ວ່າຈະເປັນຊ່າງຖັກ, ຊ່າງເຮັດສາຍແອວ, ຊ່າງຕີສ້ອຍ, ຊ່າງຕີແຫວນ, ຊ່າງສີ, ຊ່າງຍ້ອມ, ຊ່າງຕີຂັນ, ຕີໂອ ແລະ ອື່ນໆ ຕາມແຕ່ລະຜະລິດຕະພັນ. ສ່ວນຂັ້ນຕອນໃນການຕີໂອ ຫຼື ຂັນ ຕ້ອງມີອຸປະກອນສຳລັບການທຸບ ຫຼື ເຄາະ ເພື່ອຂຶ້ນຮູບໂດຍໃຊ້ຄ້ອນ, ສິ່ວ, ລີ້ມ ແລະ ອຸປະກອນອື່ນໆ. ນຳເງິນມາຫຼອມໂດຍໃຊ້ເບົ້າທີ່ເຮັດດ້ວຍດິນເຜົາ, ມີລັກສະນະກົມ ແລ້ວນຳໄປເຜົາ ເພື່ອເທລົງເບົ້າ, ຈາກນັ້ນຈຶ່ງນຳໄປຊຸບ ແລ້ວທຸບຕີເພື່ອຂຶ້ນຮູບຮ່າງຕາມລັກສະນະທີ່ຕ້ອງການ. ສ່ວນຂັ້ນຕອນຂອງການແກະສະຫຼັກລາຍ ແມ່ນຕ້ອງນຳເອົາເງິນທີ່ຈະແກະສະຫຼັກລວດລາຍໃສ່ໄປໃນແມ່ພິມທີ່ເຮັດດ້ວຍຂັນ ຫຼື ໂອ ແລ້ວຕອກລາຍຈາກດ້ານໃນເພື່ອໃຫ້ໂນນອອກມາ. ນຳຂີ້ຊີ ແລະ ສົນໄມ້ລົງໄປໃນຂັນເງິນນັ້ນໃຫ້ເຕັມ ເພື່ອແຕ່ງລວດລາຍພາຍນອກໃຫ້ສວຍງາມ ດ້ວຍເຄື່ອງມືຊະນິດຕ່າງໆ ໃຫ້ເໝາະສົມກັບລາຍນັ້ນ. ສ່ວນເວລາທີ່ເອົາຂັນ ຫຼື ໂອອອກ ແມ່ນຕ້ອງໄດ້ລົນໄຟ ເພື່ອໃຫ້ມັນຫຼຸດອອກຈາກຂີ້ຄັ່ງ. ໃຊ້ເຈ້ຍຊາຍຖູໃຫ້ຜິດກ້ຽງ ແລ້ວນຳໄປຕົ້ມດ້ວຍສ່ວນປະສົມ. ຂັ້ນຕອນສຸດທ້າຍຈຶ່ງລ້າງດ້ວຍນ້ຳສະອາດ ແລ້ວຂັດຖູດ້ວຍຝອຍທອງເຫຼືອງ. ຈະໃຊ້ສະບູຝຸ່ນ ຫຼື ນ້ຳມະຂາມປຽກກໍໄດ້ ເພື່ອໃຫ້ຂັນມີສີສັນທີ່ຂາວເຫຼື້ອມ ເປັນປະກາຍເງົາງາມ. ສະບາຍດີ. ກ່ອນອື່ນເຮົາຂໍແນະນຳໂຕເຮົາ ຊື່ ຄຳໄພ ລາວສຸກ ອາຊີບກຳມະກອນ ເປັນຊ່າງຕີເງິນ ຊ່າງຕີໂອຕີຂັນ ໂດຍສະເພາະຊ່າງເງິນ. ປັດຈຸບັນນີ້ຢູ່ນະຄອນຫຼວງວຽງຈັນ ເມືອງສີໂຄດ ແຕ່ວ່າເປັນຊ່າງປະຈຳຮ້ານຈຳປາລ້ານຊ້າງ ວ່າແມ່ນເນາະ. ພວກເຮົາເຮັດວຽກນຳກັນມານີ້ຫຼາຍປີ ກ່ອນຊິເປັນຊ່າງນີ້ໄດ້ກະໃຊ້ຊີວິດບໍ່ແມ່ນງ່າຍ ເພື່ອຊິອອກແບບອອກລາຍໄດ້. ເຮົາເຮັດຢູ່ນຳຮ້ານນີ້ເກືອບ 20 ປີ ເປັນຊ່າງປະຈຳຮ້ານ ທີ່ວ່າຕີໂອຕີຂັນ ເຄື່ອງເງິນໂດຍສະເພາະ ແລະ ກ່ອນຊິໄດ້ຂັນໜ່ວຍໜຶ່ງນີ້ ໃຊ້ເວລາຢູ່ປະມານອາທິດໜຶ່ງ ເຖິງຈະແລ້ວສຳເລັດອອກສົ່ງຕະຫຼາດໄດ້ຕໍ່ໜ່ວຍ. ກ່ອນເຮົາຊິເລືອກອາຊີບໂຕນີ້ມາ ໜຶ່ງມາເນາະ ເຮົາກໍມັກ ເພື່ອຢາກສືບຕໍ່ສີໄມ້ລາຍມືຂອງບັນພະບຸລຸດ ທີ່ວ່າເພິ່ນເຄີຍສ້າງຊື່ສຽງໃຫ້ກັບລາວລ້ານຊ້າງມາກ່ອນເນາະ. ເຮົາກໍມັກອາຊີບນີ້ແດ່ ກໍຈະຕ້ອງວ່າອາຊີບຂອງເຮົານີ້ຖືວ່າເປັນອາຊີບທີ່ຖາວອນກໍວ່າແມ່ນ. ເຮົາກໍເຮັດມານີ້ຫຼາຍປີ ກໍພໍຮັບໃຊ້ຄອບຄົວໄດ້ ແລ້ວກໍບໍ່ຂາດບໍ່ເຂີນ. ຫຼາຍພາກສ່ວນກໍມາຕິດຕໍ່ເຮົາ ແຕ່ວ່າເຮົາກໍຢູ່ໃນປະຈຳຮ້ານນີ້ແລ້ວ ເຮົາກໍໄດ້ຢູ່ຮ້ານນີ້ເລີຍມາຕະຫຼອດ. ແຕ່ກ່ອນເພິ່ນບໍ່ທັນມີຮ້ານໂຕນີ້ ເຮົາເຮັດເນາະ ສະໄໝເຮົາໃຊ້ຊີວິດຮ່ວມກັນນີ້ກໍຫຼາຍປີ ຄອບຄົວກໍຊ່ອຍ ຄອບຄົວກໍຊ່ອຍຄອບຄົວຫັ້ນ ເພາະອັນແມ່ເຮືອນຫັ້ນເພິ່ນກໍເວລາວ່າງເພິ່ນກໍມາເຮັດອັນນີ້ຊ່ອຍ ເປັນລາຍເປັນອັນນີ້ກໍເພິ່ນກໍຊ່ອຍເບິດແຫຼະຄອບຄົວ. ແຕ່ວ່າທີ່ອອກແບບ ອອກແບບນະ ຂ້າພະເຈົ້າເອງອອກແບບ. ພວກເຮົາເຮັດວຽກມານີ້ກໍຮັບໃຊ້ຄອບຄົວ ຮັບໃຊ້ສັງຄົມ ນີ້ກໍມີຊື່ສຽງຫຼາຍເຕີບ. ສະເພາະຮ້ານດັ່ງກ່າວເນາະ ທີ່ວ່າເພິ່ນເປັນຜູ້ນຳພາພວກເຮົາຮັບໃຊ້ສັງຄົມ ຖືວ່າໄດ້ດີ. ທ້າຍນີ້ກໍຂໍຝາກຝັງນຳຜູ້ທີ່ຊົມໃຊ້ເນາະ ຊາວລາວຜູ້ທີ່ຊົມໃຊ້ຫັດຖະກຳເຄື່ອງມືປະເພດນີ້ ເຊີນຊວນ ແລະ ແນະນຳສົ່ງເສີມສີໄມ້ລາຍມືຂອງພວກເຮົາອີກຕື່ມ ບໍ່ວ່ານອກ ຫຼື ໃນປະເທດ ກໍໃຫ້ນິຍົມກັນຕື່ມເລື່ອງຫັດຖະກຳຂອງລາວເຮົາເນາະ ເພາະວ່າລາຍຂອງຕ່າງປະເທດກໍມີ ແຕ່ວ່າມັນກໍຈະບໍ່ນຽບນຽນຄືຂອງລາວເຮົາ ເປັນສີໄມ້ລາຍມືຂອງພື້ນຖານ. ໂຕນີ້ມັນຈະອອກມາ ຈະສືບຕໍ່ໄປເລື້ອຍໆ ໃຫ້ວ່າມີການນຳໃຊ້ເລື່ອງສີມືຂອງຄົນລາວ ຫັດຖະກຳມາແຕ່ບັນພະບຸລຸດກໍວ່າແມ່ນ. ແຕ່ວ່າຂ້າພະເຈົ້າເອງກໍຜູ້ໜຶ່ງທີ່ວ່າສືບຕໍ່ເລື່ອງສີໄມ້ລາຍມືນີ້ ແລະ ກໍປະສົມປະສານກັບເຄື່ອງມືທັນສະໄໝຄູ່ມື້ນີ້ອອກມາຕື່ມ. ຖ້າລູກຄ້າຕ້ອງການອອກແບບໂລໂກ້ຕ່າງໆ ເຮົາກໍເຮັດໃຫ້ໄດ້. ແຕ່ວ່ານອກຈາກລາຍຂອງເຮົາແລ້ວນະ ເຮົາຕ້ອງມີຄວາມສາມາດແກະອອກໃຫ້ໄດ້ ເພາະວ່າເຮົາກໍຊຳນານເລື່ອງນີ້ມາຫຼາຍເຕີບ. ມາຮອດນີ້ຂອບໃຈນຳທີມງານເນາະ ທີ່ວ່າໃຫ້ໂອກາດຂອງຂ້າພະເຈົ້າ ທີ່ວ່າເຜີຍແຜ່ຄວາມເປັນຈິງຂອງເລື່ອງສີມືຫັດຖະກຳໂດຍສະເພາະ. ຮ້ານຈຳປາລ້ານຊ້າງຫັດຖະກຳເຄື່ອງເງິນ ຕັ້ງຢູ່ບ້ານໂພນເຄັງ ເມືອງໄຊເສດຖາ ນະຄອນຫຼວງວຽງຈັນ, ຕັ້ງຢູ່ຕິດກັບແຄມທາງ ໃກ້ກັບບ້ານວຽງຈະເລີນ. ພາຍໃນຮ້ານແມ່ນມີການວາງສະແດງສິນຄ້າຫັດຖະກຳເຄື່ອງເງິນທຸກຊະນິດ, ທັງແບບເກົ່າ ແລະ ແບບປະຍຸກ, ເຊິ່ງໃນແຕ່ລະມື້ແມ່ນມີແຂກຈາກພາຍໃນ ແລະ ຕ່າງປະເທດ ເຂົ້າມາເລືອກຊື້ສິນຄ້າ ເພື່ອເປັນຂອງທີ່ລະນຶກ ຫຼື ຂອງຝາກຂອງຕ້ອນ ເປັນຈຳນວນຫຼວງຫຼາຍ. ສ່ວນແຂກທີ່ມາຈາກຕ່າງປະເທດນັ້ນ ແມ່ນມີທັງມາຈາກໄທ, ຈາກຫວຽດນາມ ແລະ ຈາກປະເທດອື່ນໆ. ຄົນລາວເຮົານີ້ມີຝີມືອີ່ຫຼີ. ບາງຄົນເພິ່ນບໍ່ຮູ້ ເພິ່ນກໍຄິດວ່າ ໂອ້ ເປັນຂອງຕ່າງຊາດ, ແຕ່ທີ່ຈິງແລ້ວມັນເປັນຂອງຄົນລາວເຮົານີ້ເອງ. ກະສຸດທ້າຍນີ້ກະຄືຢາກຝາກໃຫ້ພໍ່ແມ່ພີ່ນ້ອງເນາະ, ບໍ່ວ່າຈະເປັນລູກຄ້າເໝິດທຸກຄົນ ທີ່ວ່າຜູ້ທີ່ເຄີຍຊົມໃຊ້ແລ້ວ ຫຼື ຍັງບໍ່ໄດ້ມາຊົມໃຊ້ ກໍລອງເຂົ້າມາຊົມໃຊ້ກັນເບິ່ງ. ທີ່ຫຼັກໆຂອງພວກເຮົານີ້ກໍແມ່ນຄວາມຊື່ສັດເນາະ. ພວກເຮົານີ້ແມ່ນຊື່ສັດນີ້ແມ່ນຖືວ່າທີ່ສຸດ. ແລ້ວກະມາເບິ່ງສິນຄ້າຂອງພວກເຮົາ, ມາເບິ່ງບ່ອນຕີບ່ອນຜະລິດ, ແລ້ວກະເຄື່ອງຂອງພວກເຮົານີ້ກໍເປັນເຄື່ອງແທ້ 100% ໃຫ້ເລີຍ, ເຂົ້າມາເບິ່ງໄດ້. ແລ້ວກະຢາກຝາກວ່າ ແມ່ນຮ້ານຈຳປາລ້ານຊ້າງຂອງພວກເຮົານີ້ແມ່ນຕັ້ງຢູ່ບ້ານໂພນເຄັງ ຖະໜົນວຽງຈະເລີນເຈົ້າ. ຄັນຈັ່ງໃດກໍໃຫ້ເຂົ້າມາເບິ່ງນຳກັນ. ຄືເຄື່ອງສັ່ງນີ້ກໍແມ່ນລູກຄ້າສາມາດມີແບບແລ້ວເຂົ້າມາພົວພັນທາງຮ້ານຂອງພວກເຮົາ, ພວກເຮົາກໍຈະຊ່ອຍໃນເບິ່ງວ່າຕາມເບິ່ງແບບວ່າແບບງ່າຍແບບຍາກ ພວກເຮົາກໍຊິເຮັດຕາມນັ້ນເຈົ້າ. ຫຼືວ່າຈະເປັນການສັ່ງເຄື່ອງ ເປັນພວກໃສ່ແອວ ໃສ່ແຂນ ໃສ່ຄໍ ຫຼືວ່າເຄື່ອງປະດັບທຸກຢ່າງທີ່ວ່າເປັນເຄື່ອງເງິນ ແມ່ນທາງຮ້ານຂອງພວກເຮົານີ້ມີຄວາມສາມາດທີ່ຈະຊ່ວຍ ແລ້ວກະເຮັດໄດ້ເຈົ້າ. ຄັນໄລ່ເຖິງເຄື່ອງເງິນ ແມ່ນທາງຮ້ານຂອງພວກເຮົາເກືອບມີໝົດທຸກຢ່າງ ທຸກຊະນິດ, ບໍ່ວ່າຈະເປັນສາຍຄໍ ສາຍແຂນ ຕຸ້ມຫູ ສາຍແອວ ແຫວນ ແມ້ແຕ່ກິບຜົມອີ່ຫຍັງ ກໍແມ່ນທາງຮ້ານຂອງພວກເຮົາມີຄົບ. ພ້ອມທັງຕີນຜ້າບ່ຽງ ທີ່ວ່າດຽວນີ້ຄົນລາວກຳລັງນິຍົມກັນ, ທີ່ວ່າເພິ່ນຈະແຕ່ງງານ ແລ້ວເພິ່ນກໍແບບມາໃສ່, ໜຶ່ງຄືຊື້ກໍໄດ້ ສອງກໍເຊົ່າກໍໄດ້ເຈົ້າ. ທາງຮ້ານຂອງເຮົາມີການໃຫ້ບໍລິການໃຫ້ເຊົ່າພ້ອມ. ໄລຍະທີ່ຂາຍດີທີ່ສຸດກໍແມ່ນຄືຊ່ວງເດືອນ 9 ຂຶ້ນໄປເນາະ ຮອດເດືອນ 5 ເດືອນ 6 ມັນກໍຂາຍໄປເລື້ອຍໆເຈົ້າ. ລູກຄ້າພາຍໃນ ແລະ ຕ່າງປະເທດເລືອກຊື້ຜະລິດຕະພັນຕ່າງກັນ. ລູກຄ້າພາຍໃນນີ້ ສ່ວນຫຼາຍນີ້ ເຄື່ອງຜະລິດຕະພັນທີ່ເພິ່ນມັກຊື້ນີ້ກໍຈະເປັນພວກທີ່ວ່າ ແບບວ່າເປັນພວກທີ່ວ່າຈັບແກ້ວ ຈັບພອຍ. ຖ້າລູກຄ້າຕ່າງປະເທດເພິ່ນຈະແບບມັກເອົາແຕ່ພວກທີ່ວ່າເປັນທີ່ແບບວ່າບໍ່ຄ່ອຍມີພວກເພັດພວກພອຍຫຍັງຊີ້ ເພິ່ນຈະເອົາແຕ່ແບບເງິນລ້ວນໆ. ໃນຕໍ່ໜ້າຄິດວ່າກໍຢາກຂະຫຍາຍກິດຈະການຂຶ້ນຕື່ມ ຄືຢາກເປີດຮ້ານຂຶ້ນຕື່ມອີກບ່ອນໜຶ່ງ ເພາະວ່າກໍບໍ່ໄດ້ໝາຍເຖິງວ່າແຕ່ໃນວຽງຈັນ ກໍຢາກໄປເປີດຢູ່ແຖວຫຼວງພະບາງ. ຄືຫຼວງພະບາງນີ້ກໍເປັນບ່ອນທີ່ວ່ານັກທ່ອງທ່ຽວມາເບິ່ງຫຼາຍ ເພິ່ນມາທ່ຽວຫຼາຍ ກໍຢາກໃຫ້ເພິ່ນຮູ້. ຮ້ານຈຳປາລ້ານຊ້າງຫັດຖະກຳເຄື່ອງເງິນສ່ວນບຸກຄົນ ໄດ້ຮັບການຮອງຮັບຈາກກົມສົ່ງເສີມ ແລະ ພັດທະນາສິນຄ້າ ກະຊວງອຸດສາຫະກຳ ແລະ ການຄ້າ ໃຫ້ເປັນສິນຄ້າໜຶ່ງເມືອງໜຶ່ງຜະລິດຕະພັນ ໃນວັນທີ 26 ເດືອນພະຈິກ ປີ 2013 ເປັນຕົ້ນມາ ແລະ ນັບຈາກໄດ້ຮັບເຄື່ອງໝາຍສິນຄ້າໂອດອບແລ້ວ ຈຶ່ງຖືເປັນສິນຄ້າແຫ່ງພູມປັນຍາ, ເປັນສິນຄ້າທີ່ມີຄຸນຄ່າສູງໃນຕົວຂອງມັນ, ໂດຍມີການປັບປຸງຍົກລະດັບຄຸນນະພາບ, ມາດຕະຖານຢ່າງບໍ່ຢຸດຢັ້ງ, ເຊິ່ງຜະລິດຕະພັນທີ່ໄດ້ຮັບເຄື່ອງໝາຍສິນຄ້າໜຶ່ງເມືອງໜຶ່ງຜະລິດຕະພັນ ແມ່ນຖືວ່າເປັນສິນຄ້າທີ່ໄດ້ມາດຕະຖານ, ເປັນການຍົກລະດັບຄວາມໜ້າເຊື່ອຖືຂຶ້ນໄປອີກໃນລະດັບໜຶ່ງ, ເຮັດໃຫ້ລູກຄ້າມີຄວາມເຊື່ອໝັ້ນຕໍ່ຄຸນນະພາບຂອງຜະລິດຕະພັນນັ້ນ. ດ້ວຍຄວາມທຸ່ມເທໃນງານຫັດຖະກຳເຄື່ອງເງິນທີ່ສືບທອດຈາກລຸ້ນຕໍ່ລຸ້ນ, ເນັ້ນສິ່ງປະດິດທີ່ມີສີສັນລວດລາຍ ເປັນເອກະລັກແບບລາວໆ, ຈຶ່ງເຮັດໃຫ້ຜະລິດຕະພັນຂອງຈຳປາລ້ານຊ້າງ ກາຍເປັນທີ່ຮູ້ຈັກກັນເປັນວົງກວ້າງ, ພ້ອມທັງເປັນຕົວແທນ ເຊິ່ງເປັນໜຶ່ງເມືອງໃນລາວທີ່ນຳຫັດຖະກຳເຄື່ອງເງິນໄປວາງສະແດງທັງພາຍໃນ ແລະ ຕ່າງປະເທດ ເພື່ອໃຫ້ຊາວໂລກໄດ້ຮັບຮູ້ໃນເອກະລັກຂອງຄວາມເປັນລາວ.